ພະອົງຊົງເຫັນຄຸນຄ່າສະເໝີ. ແມ້ໄຮ້ຍົດຊັບສິນທີ່ເລີດເລີດ ແຕ່ຫົວໃຈຂ້າຮັກໝັ້ນຄົງໃນພະອົງ. ດັ່ງເດັກນ້ອຍວາງໃຈໄມ່ຫວັ່ນໄຫວ ຖ່ອມຕົນໄວ້ໃຫ້ພະອົງຊົງຊ່ວຍນຳ ເຊື່ອໝັ້ນໃຈໃນຄວາມຮັກອັນເລີດລ້ຳ ຍຶດພະຄຳຕາມຄຳສອນຂອງພະອົງ. ຈາກໃຈທີ່ຍິ່ງໃຫຍ່ຂອງຜູ້ເລັກນ້ອຍ ອາດຕ່ຳຕ້ອຍ ແຕ່ມີຮັກທີ່ຍິ່ງໃຫຍ່ ມອບໃຫ້ພະອົງດ້ວຍສຸດຈິດສຸດໃຈ ສັນລະເສີນຈາກຫົວໃຈຂ້າຕະຫຼອດໄປ. ຂໍມອບຜ່ານສຽງເພງນະມັດສະການ ຂໍມອບໃຫ້ອົງພະເຈົ້າຜູ້ຍິ່ງໃຫຍ່ ສັນລະເສີນດ້ວຍບົດເພງຈາກຫົວໃຈ ຖວາຍໃຫ້ຈາກຫົວໃຈຂ້າຕະຫຼອດໄປ. ສອງມືນີ້ຂໍຊ່ວຍເຫຼືອເພື່ອຄວາມຮັກ ມິໄດ້ຫວັງສິ່ງຂອງໃດຕອບແທນໃຫ້ ພຽງແບ່ງປັນໃຫ້ງົດງາມໃນຫົວໃຈ ຄືຮັບໃຊ້ອົງພະເຈົ້າດ້ວຍສັດທາ ແມ້ເລັກນ້ອຍດັ່ງທຸລີດູໄຮ້ຄ່າ ແຕ່ພະອົງຊົງເຕີມເຕັມໃຫ້ສູງສົ່ງ ດັ່ງຂະໜົມປັງຊ່ວຍລ້ຽງດູທຸກຜູ້ຄົນ ໃຫ້ເກີດຜົນອັດສະຈັນດ້ວຍພະເມດຕາ. Wow. Good morning, brothers and sisters. ເພງມ່ວນບໍ່ລະ ພີ່ນ້ອງທີ່ຮັກແພງ? ຮູ້ສຶກວ່າເພງນີ້ກໍມ່ວນ, ແຕ່ຄິດວ່າບໍ່ຢາກໃຫ້ມັນຍາວເກີນໄປ, ຈຶ່ງຢຸດໄວ້ນີ້. ເຫັນຫຼາຍຄົນເຂົ້າມາໃນກະດານໃນຕອນເຊົ້າມື້ນີ້, ພ້ອມນາງຕິມ ແລະ ອາຈານແສງດາວ. ຂອບໃຈຫຼາຍ ອາຈານແສງດາວ, ດຣ. ແສງດາວ. Thank you for coming, brother. ຂອບໃຈທີ່ອາຈານເຂົ້າມາ. ມື້ນີ້ພວກເຮົາຈະຮຽນນຳກັນ. ມື້ນີ້ຂ້າພະເຈົ້າມີມໍນິເຕີໃຫ້ພີ່ນ້ອງໄດ້ເຫັນມື້ນີ້, ເພາະວ່າຈະມີທັງພາສາອັງກິດ ແລະ ພາສາລາວ. ແຕ່ວ່າຖ້າພີ່ນ້ອງ ໂອ້ ບ້ານເຊກິນອກໍເຂົ້າມາ, ຂອບຄຸນພະເຈົ້າ. ນາງແກ້ວດວງໃຈຈາກປະເທດລາວ ຢູ່ປາກເຊເນາະ, ສະຫວັນນະເຂດບໍ່ ຫຼືຢູ່ປາກເຊຕອນນີ້? ເພິ່ນກຳລັງຢູ່ໄປຢ້ຽມຢາມແມ່ຢູ່ເມືອງລາວ. ກໍຂອບຄຸນພະເຈົ້າທີ່ວ່າຕິມເປັນສະມາຊິກໂບດພວກເຮົາ, ແຕ່ເພິ່ນກໍບໍ່ໄດ້ລົດລະໃນການນະມັດສະການ, ເພິ່ນຍັງເຂົ້າມາຫາພວກເຮົາຢູ່. ຂອບຄຸນພະເຈົ້າ, ເພິ່ນໃຫ້ໂຕໝີຫຼາຍໂຕທີ່ອອກມາ. Alright, but first, will you bow your head and pray with me at the present time? ເຊີນພີ່ນ້ອງຮ່ວມໃຈນຳກັນເນາະ. ຂ້າແຕ່ພະເຈົ້າພະບິດາຂອງຂ້ານ້ອຍ, ຕອນເຊົ້າວັນນີ້ຂ້ານ້ອຍໄດ້ມາຮັບໃຊ້ພະອົງເຈົ້າ ໂດຍເວົ້າວ່າພະທຳຂອງພະອົງເຈົ້າໃຫ້ຍາດຕິພີ່ນ້ອງພວກຂ້ານ້ອຍໄດ້ຟັງ ແລະ ຮຽນຮູ້ ແລະ ເຂົ້າໃຈ. ຂ້າແຕ່ພະເຈົ້າຂໍຊົງນຳຂ້ານ້ອຍເທີນ. ອວຍພອນແກ່ຍາດຕິພີ່ນ້ອງພວກຂ້ານ້ອຍທີ່ເຂົ້າມາທຸກຄົນ ທັງເວລານີ້ ແລະ ເວລາຕໍ່ໄປ, ໄວ້ກັບພະອົງເຈົ້າທຸກຢ່າງ, ຜ່ານໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. Open your Bible to the book of Acts chapter 9 verse 6 to verse 9. ຂໍໃຫ້ທ່ານທັງຫຼາຍເປີດໄປໃນພະທຳກິດຈະການບົດທີ 9 ຂໍ້ 6 ເຖິງຂໍ້ 9. ເພາະວ່າຕອນນີ້ຢາກໃຫ້ພີ່ນ້ອງເຫັນວ່າ ຖ້າພີ່ນ້ອງ ໂອ້ ນາງຕິມເຮັດໂຕກະຕ່າຍໂຕຫຍັງອອກມາຫັ້ນນະ. Alright, ໃຫ້ພີ່ນ້ອງ ຖ້າວ່າພີ່ນ້ອງຢາກ snap ຫຼືວ່າຖ່າຍຮູບຕອນສະກຣີນໄວ້ຫັ້ນນະ, ພີ່ນ້ອງຈະໄດ້ຂໍ້ຄວາມທີ່ດີນະ. ດັ່ງນັ້ນ ເຮົາຊິເວົ້າກັນດັ່ງນີ້ພີ່ນ້ອງ. ມື້ນີ້ຂ້າພະເຈົ້າຈະອ່ານພາສາລາວວ່າດັ່ງນີ້ພີ່ນ້ອງທີ່ຮັກແພງ ແລະ ໃຫ້ພີ່ນ້ອງເບິ່ງພາສາອັງກິດ. ສະນັ້ນຂໍ້ 6 ໄດ້ເລີ່ມຕົ້ນວ່າ ເຈົ້າຈົ່ງລຸກຂຶ້ນໄປໃນເມືອງ ແລ້ວຈະມີຜູ້ບອກເຈົ້າວ່າຕ້ອງເຮັດຢ່າງໃດ. ສ່ວນຄົນທີ່ເດີນທາງໄປກັບໂຊໂລນັ້ນ ຕ່າງກໍຢືນນິ່ງຢູ່ ແລະ ປາກບໍ່ອອກ. ພວກເຂົາໄດ້ຍິນແຕ່ສຽງ ແຕ່ບໍ່ເຫັນຜູ້ໃດ. ໂຊໂລຈຶ່ງລຸກຂຶ້ນຈາກພື້ນດິນ ແລະ ມືນຕາແລ້ວ, ແຕ່ເບິ່ງບໍ່ເຫັນສິ່ງໃດ. ດັ່ງນັ້ນ ພວກເຂົາຈຶ່ງຈູງລາວໄປໃນທາງດາມັສກັສ. ເປັນເວລາ 3 ວັນທີ່ໂຊໂລບໍ່ໄດ້ສາມາດເຫັນຮຸ່ງໄດ້ ແລະ ທັງບໍ່ໄດ້ກິນ ແລະ ບໍ່ໄດ້ດື່ມຫຍັງ. ເອີຍ ຂ້າພະເຈົ້າຄິດເຖິງໂຊໂລຄົນໂບດເຮົາເນາະ. ຄົນໂບດເຮົາຖືໂຊໂລສົ່ງໄປເປັນອາຈານຢູ່ແດນ ຢູ່ໂຄໂລຣາໂດໃນເວລານີ້. ຄິດວ່າເວລານີ້ອາຈານບຸນມີກໍຈະຍ້າຍໄປຢູ່ກັບເພິ່ນ, ຄິດວ່າຈະຟື້ນຟູໂບດຢູ່ໃນໂຄໂລຣາໂດນັ້ນໃຫ້ຈະເລີນຂຶ້ນກວ່າເກົ່າ. ເອົາລະ ກັບຄືນມາເວົ້າບົດຮຽນພວກເຮົາ. Well, verse 6, you know, verse 6, the Lord, what do you want me to do? ສະນັ້ນຂໍ້ທີ 6 ນີ້ນະ ຫຼັງຈາກອາຈານໂຊໂລ ຫຼືວ່າໂຊນ, ຕອນນີ້ເພິ່ນຮ້ອງວ່າໂຊນໄດ໋ພີ່ນ້ອງ, ແຕ່ສະໄໝຕະກີ້ຮ້ອງໂຊນນະ. ໂຊນ first respond after meeting Jesus, he totally surrender by saying, "Lord, what do you want me to do?" ຂໍ້ທີ 6 ໄດ້ບອກພວກເຮົາວ່າ ເມື່ອເວລາໂຊນ ຫຼືວ່າໂຊໂລ ເຮົາເວົ້າເມື່ອກີ້ຫັ້ນນະ, ເມື່ອເວລາພົບກັບພະເຢຊູຄັ້ງແລກ ຄັ້ງແລກນະ, ເພິ່ນກໍຍອມຈຳນົນທຸກຢ່າງ ໂດຍຖາມວ່າ ຖ້າດັ່ງນັ້ນ ພະອົງຈະໃຫ້ຂ້ານ້ອຍເຮັດຫຍັງ? Well, it's good lesson for us. The lesson, look at this. The lesson is spiritual growth begins when we stop leading ourselves and start following Jesus. ພີ່ນ້ອງທີ່ຮັກແພງ, ໃນຂໍ້ທີ 6 ນີ້ ບົດຮຽນສຳຄັນສຳລັບພວກເຮົາມີຢູ່ວ່າ ຜູ້ທີ່ມີຈິດວິນຍານເຕີບໂຕຂະຫຍາຍແລ້ວໃຫຍ່ແລ້ວ, ເມື່ອນັ້ນລາວຈະຍອມຕິດຕາມພະເຢຊູ. ພີ່ນ້ອງຟັງອີກເທື່ອໜຶ່ງ, ຜູ້ທີ່ມີຈິດວິນຍານທີ່ເຂັ້ມແຂງ ແລະ ໃຫຍ່ແລ້ວນະ, ຜູ້ນັ້ນຈະຍອມຕິດຕາມພະເຢຊູ. ແຕ່ຖ້າຜູ້ທີ່ບໍ່ມີຈິດວິນຍານບໍ່ທັນເຂັ້ມແຂງນະພີ່ນ້ອງ, ຈະຕາມໃຈຕົນເອງສາກ່ອນ. ດັ່ງນັ້ນຈຶ່ງຖາມພີ່ນ້ອງວ່າ ເວລານີ້ທ່ານມາໂບດແລ້ວ, ທ່ານເປັນຄຣິສຕຽນແລ້ວ, ທ່ານຕາມໃຈຕົນເອງບໍ່ ຫຼືວ່າຕາມໃຈ, ຕາມນ້ຳພະໄທຂອງພະວິນຍານ ຫຼືຕາມພະເຢຊູ? ອັນນີ້ໜ້າຖາມພວກທ່ານ. ອັນນັ້ນຄືຂໍ້ 6. ວ່າເຮົາເບິ່ງຂໍ້ຕໍ່ໄປ, ຂໍ້ 7, verse 7, the man heard the voice but saw no one. ຂໍ້ທີ 7 ໄດ້ບົ່ງບອກວ່າ ພວກຊາຍທີ່ໄປນຳໂຊນ ຫຼືວ່າໂຊໂລຫັ້ນນະ ໄດ້ຍິນແຕ່ສຽງ ແຕ່ບໍ່ເຫັນພະເຢຊູ. ໝາຍຄວາມວ່າຈັ່ງໃດ? What does it mean? They hear the voice but don't see. It mean like this right here, brother. It mean right here. The people with Saul were shocked, but they did not experience what Saul experienced. Let me repeat again. People saw, but they don't experience like a Saul experiences. ພີ່ນ້ອງທີ່ຮັກແພງ, ເມື່ອເຂົາໄດ້ຍິນແຕ່ສຽງ ແຕ່ບໍ່ໄດ້ຍິນ ບໍ່ເຫັນໂຕຫັ້ນນະ, ຊຶ່ງໝາຍຄວາມວ່າຢ່າງນີ້, ພວກທີ່ຢູ່ກັບໂຊນ ຫຼືວ່າໂຊໂລ ປະຫຼາດໃຈທີ່ບໍ່ເຫັນພະເຢຊູ ຄືໂຊນ ຫຼືວ່າໂຊໂລໄດ້ເຫັນ. ຂໍ້ສຳຄັນເປັນດັ່ງນີ້, ໝາຍຄວາມວ່າດັ່ງນີ້ ພີ່ນ້ອງທີ່ຮັກແພງ right here. So if you snap, okay, ຖ້າພີ່ນ້ອງເທກຮູບຢູ່ໃນກະດານນີ້ນະ, ພີ່ນ້ອງຊິໄດ້ເຫັນວ່າ ພີ່ນ້ອງຊິໄດ້ຮຽນວ່າມັນແປວ່າຫຍັງແຕ່ລະຂໍ້. ຂໍ້ນີ້ຊຶ່ງມີຄວາມໝາຍວ່າ God's call is personal. Let me repeat again. God call is personal. Others may be witness, but only you can respond to it. ພີ່ນ້ອງທີ່ຮັກແພງ, ຂໍ້ສຳຄັນມີຢູ່ວ່າ ພະເຈົ້າຊົງເອີ້ນນະ ເອີ້ນເປັນສ່ວນບຸກຄົນ. ຕອນນີ້ເອີ້ນໂຊນ ຫຼືເອີ້ນໂປໂລ. ພະເຈົ້າຊົງເອີ້ນທ່ານ. ຜູ້ອື່ນອາດຈະເວົ້າວ່າໄດ້ຍິນສຽງ, ໄດ້ຍິນເລື່ອງຂອງພະເຢຊູ, ພີ່ນ້ອງທີ່ຮັກແພງ. ຫຼາຍຄົນນີ້ເດ້ ໄດ້ຍິນເລື່ອງຂອງພະເຢຊູ, ແຕ່ບໍ່ເຊື່ອ ແລະ ບໍ່ເຂົ້າໃຈຄືທ່ານທັງຫຼາຍ. ຈຶ່ງເປັນຮູບພາບວ່າຕອນນີ້ໝາຍຄວາມວ່າເຊັ່ນນັ້ນ ພີ່ນ້ອງ, ຄົນທີ່ໄປກັບໂຊນໄດ້ຍິນສຽງ ແຕ່ບໍ່ໄດ້ເຫັນພະເຢຊູ. ດັ່ງນັ້ນ ຄົນທັງຫຼາຍທີ່ໃນເວລານີ້ອ້ອມແອ້ມເຮົານີ້ນະ ພີ່ນ້ອງ, ໄດ້ຍິນເລື່ອງພະເຢຊູ ແຕ່ບໍ່ຮູ້ຈັກພະເຢຊູ. ແຕ່ທ່ານທັງຫຼາຍ, ທ່ານ ແລະ ຂ້າພະເຈົ້າຮູ້ຈັກພະເຢຊູ. ວ່າ lesson for us right here. ສີແດງ ພີ່ນ້ອງ. Lesson for us, you cannot realize on someone else encounter with God. You must have your own. Let me repeat again, the red here. You cannot rely on someone else encounter with God. You must have your own. ທ່ານບໍ່ສາມາດບອກຜູ້ອື່ນບໍ່ເຂົ້າໃຈໄດ້ໃນເລື່ອງພະເຢຊູ ຈົນກວ່າທ່ານຈະຮູ້ຈັກພະອົງເອງ, ທ່ານຈຶ່ງຮູ້ເລື່ອງຂອງພະອົງຫຼາຍຂຶ້ນ. ພີ່ນ້ອງທີ່ຮັກແພງ, ຜູ້ອື່ນສຳຜັດພະເຢຊູ, ແຕ່ຖ້າທ່ານທັງຫຼາຍ ຫຼືວ່າທ່ານເອງ, ຂ້າພະເຈົ້າບໍ່ສຳຜັດພະເຢຊູນະ, ເຮົາກໍບໍ່ຮູ້ພະອົງ. ດັ່ງນັ້ນຫັ້ນລະ, ຕອນນີ້ນະ, ໂຊນນີ້ນະ ໄດ້ຍິນທັງສຽງ ແລະ ຕາກໍໄດ້ເຫັນພະເຢຊູທີ່ເວົ້າອອກມາຈາກທ້ອງຟ້າ. ແຕ່ຄົນທີ່ໄປກັບໂຊນນັ້ນໄດ້ຍິນແຕ່ສຽງ ແຕ່ບໍ່ເຫັນ. ຊຶ່ງໝາຍຄວາມວ່າເວລານີ້ຫັ້ນນະ, ຄົນທັງຫຼາຍໄດ້ຍິນເລື່ອງພະເຢຊູ, ແຕ່ບໍ່ໄດ້ເຫັນພະເຢຊູ, ບໍ່ໄດ້ຮູ້ຈັກພະເຢຊູ. ອັນນັ້ນຄືຄວາມໝາຍຂອງຂໍ້ທີ 7. Well, ສຳລັບຂໍ້ທີ 8, verse 8, Saul or Saul rises but blind. Saul rise but he is blind. ສະນັ້ນ ໂຊນໄດ້ລຸກຂຶ້ນ, ລຸກຂຶ້ນ, ແຕ່ວ່າບໍ່ເຫັນຮຸ່ງ, ກາຍເປັນຄົນຕາບອດ. What does it mean, brothers and sisters? ໂຊໂລໄດ້ລຸກຂຶ້ນ, ແຕ່ວ່າຕາບອດ, ເພາະວ່າເປັນຫຍັງ? ລະເຫັນແສງຂອງພະເຢຊູຄຣິດຢູ່ເທິງທ້ອງຟ້າ. The proud persecutor now needs to be led by someone hands. ສະນັ້ນ ພີ່ນ້ອງທີ່ຮັກແພງ, ເບິ່ງແມ, ໂປໂລນີ້ນະ ຫຼືວ່າໂຊນຕອນນັ້ນນະ ເປັນຄົນທີ່ພູມໃຈເມື່ອເວລາຂົ່ມເຫງຄຣິສຕຽນ, ຂີ່ມ້າໄປຂົ່ມເຫງຄຣິສຕຽນ, ແຕ່ເວລານີ້ ລາວຈຳເປັນຕ້ອງໃຫ້ຜູ້ທີ່ໄດ້ຍິນສຽງເທົ່ານັ້ນໄດ້ຈູງມືລາວໄປ. ຄວາມໝາຍເລິກແຫຼມເດ້ ພີ່ນ້ອງທີ່ຮັກແພງ. ເມື່ອກີ້ນີ້ຂີ່ມ້າໄປຕົກຫຼັງມ້າ, ຕອນນີ້ຕາບອດ, ໃຫ້ຜູ້ອື່ນຈູງໄປ. ຄົນທີ່ບໍ່ຮູ້ເລື່ອງພະເຢຊູ, ຄົນໄດ້ຍິນເລື່ອງພະເຢຊູນັ້ນຈູງໄປ. Well, the truth, look at this, the truth. ຂໍ້ສຳຄັນ is the truth right here. The truth, God sometimes blinds us so we can finally see. So, physically blindness reveal his spiritual blindness. ພີ່ນ້ອງທີ່ຮັກແພງ, ຕອນນີ້ມີຄວາມໝາຍວ່າດັ່ງນີ້, ລາງເທື່ອພະເຈົ້າກໍບັນດານບໍ່ໃຫ້ເຮົາເຫັນຮຸ່ງດ້ວຍສາຍຕາຂອງເຮົາ, ເພື່ອພະເຈົ້າຈະໄດ້ຈັດຕຽມທາງຂອງພະອົງ, ເປີດຕາຝ່າຍຈິດວິນຍານຂອງເຮົາ. ໂຊນກໍເປັນເຊັ່ນນັ້ນ. ບາງຄັ້ງນະພີ່ນ້ອງ, ຫຼາຍຄົນກໍບອດຝ່າຍຈິດວິນຍານ. ຕອນນັ້ນໂຊນກໍບອດຝ່າຍຈິດວິນຍານ, ຕາກໍບອດ. ດັ່ງນັ້ນລະ ພະເຈົ້າຈຶ່ງໃຫ້ລາວບອດທັງຕາ ແລະ ຈິດວິນຍານ ເພື່ອຈະຈັດຕຽມລາວເປັນຜູ້ຮັບໃຊ້ຕໍ່ໄປ. ບົດຮຽນສຳລັບພວກເຮົາໃນຂໍ້ 8, lesson for us, the verse 8. Before God can use us, He often humble us. Let me repeat again. Before God can use us, He want us to be humble. And then He will use us. ພີ່ນ້ອງທີ່ຮັກແພງ, ກ່ອນທີ່ເຮົາຈະເປັນຜູ້ຮັບໃຊ້ພະເຈົ້ານະ, ພະອົງຕ້ອງການໃຫ້ພວກເຮົາກາຍເປັນຄົນຖ່ອມຕົນສາກ່ອນ. ເຮົາຊິພະຍອງພອງໂຕຄືໂຊນນັ້ນບໍ່ໄດ້, ຈຳເປັນຈະຕ້ອງຖ່ອມຕົວໃນການທີ່ເປັນຜູ້ຮັບໃຊ້ພະເຈົ້າ. ອັນນັ້ນຄືບົດຮຽນຂອງພວກເຮົາໃນຂໍ້ທີ 8 ແລະ ຂໍ້ທີ 9. Verse 9 ຂໍ້ສຸດທ້າຍ. 3 days without sight, no food, neither drink. ຂໍ້ທີ 9 ນີ້ນະ, ໂຊນເບິ່ງບໍ່ເຫັນ 3 ມື້, ບໍ່ໄດ້ກິນເຂົ້າ, ບໍ່ໄດ້ກິນນ້ຳ 3 ມື້. Well, what does it mean? Why 3 days? This is Paul moment of breaking, reflection and preparation. ອັນນີ້ 3 ມື້ນະພີ່ນ້ອງ ແມ່ນພະເຈົ້າຈັດຕຽມໃຫ້ໂຊນ ຄືທະຫານຝຶກຫັດ. ໂຊນຝຶກຫັດ 3 ມື້ພີ່ນ້ອງ, ຕາກໍບໍ່ເຫັນຮຸ່ງ, ເຂົ້າກໍບໍ່ໄດ້ກິນ, ນ້ຳກໍບໍ່ໄດ້ກິນ. ໂອ້ ຕອນນີ້ຮູ້ສຶກວ່າຢາກເຫັນຮຸ່ງ, ຢາກກິນເຂົ້າ, ຢາກກິນນ້ຳ. ພີ່ນ້ອງທີ່ຮັກແພງ, ພວກທະຫານຝຶກຫັດເປັນຊັ້ນ. ດັ່ງນັ້ນ ຜູ້ຮັບໃຊ້ພະເຈົ້ານະ ຈະຕ້ອງຖືກຝຶກຫັດເປັນເຊັ່ນນັ້ນເຊັ່ນດຽວກັນ. ຖ້າຜູ້ຮັບໃຊ້ພະເຈົ້າຜູ້ໃດນະ ບໍ່ຜ່ານການຝຶກຫັດ, ບໍ່ຜ່ານຄວາມທຸກຍາກລຳບາກ, ບໍ່ຜ່ານການອຶດຢາກ, ອຶດເຂົ້າຫິວນ້ຳນະພີ່ນ້ອງ, ນັ້ນກໍຈະເປັນຜູ້ອົດທົນໃນຕໍ່ໄປນັ້ນກໍຍາກ. ດັ່ງນັ້ນ ພະເຈົ້າຈຶ່ງຕຽມໂຊນແບບນັ້ນ, ພະເຈົ້າກໍຕຽມເຮົາແບບດຽວກັນ. The key of truth: transformation require time alone with God. So, 3 days were not punishment, but God preparation of him. ພີ່ນ້ອງທີ່ຮັກແພງ, ເພື່ອຈິດວິນຍານ, ຝ່າຍຈິດວິນຍານຫັ້ນນະ, ພະເຈົ້າຈະປ່ຽນແປງ, ຈຳເປັນຕ້ອງຢູ່ໃກ້ຊິດກັບພະເຈົ້າສາກ່ອນ. ຜູ້ໃດ ເວລາພະເຈົ້າເອີ້ນມານະ, ເຮົາຈຳເປັນຈະຕ້ອງໃກ້ຊິດກັບພະເຈົ້າ 3 ມື້. ໂຊນ ຫຼືວ່າໂປໂລໃນສະໄໝນັ້ນ ໃຊ້ເວລາຢູ່ກັບພະເຈົ້າ, ຕາບອດ, ຫິວເຂົ້າ, ຫິວນ້ຳ, ໃຊ້ເວລາຢູ່ກັບພະເຈົ້າ 3 ມື້, ຝຶກຫັດກັບພະເຈົ້າ, ພະເຈົ້າສອນລາວ, ບ່ອນພະເຈົ້າໃສ່ໂທດເດ້, ແຕ່ພະເຈົ້າກຳລັງສອນລາວພາຍໃນ 3 ມື້ ດ້ວຍຄວາມທຸກທໍລະມານ. ດັ່ງນັ້ນ ບົດຮຽນສຳຄັນສຳລັບພວກເຮົາໃນຂໍ້ 9 ມີດັ່ງນີ້: God often work in silence, in the waiting and in the stillness. ບາງເທື່ອນະ ພະເຈົ້າຕ້ອງການໃຫ້ພວກເຮົາມິດງຽບຟັງພະເຈົ້າສາກ່ອນພາຍໃນ 3 ມື້. ພີ່ນ້ອງທີ່ຮັກແພງ, ຫຼາຍເທື່ອພວກເຮົາບໍ່ໄດ້ຟັງພະເຈົ້າ, ເຮົາມີແຕ່ຢາກເວົ້າ. ແມ່ນບໍ່ ພີ່ນ້ອງທີ່ຮັກແພງ? ຜູ້ຮັບໃຊ້ພະເຈົ້າບາງເທື່ອກໍເຂົ້າໃຈຜິດ, ໂອ້ ຢາກເວົ້າ, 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 ຢາກເທດ, ຢາກສະດາ, ຢາກໄປສອນ. ແຕ່ພີ່ນ້ອງທີ່ຮັກແພງ, ຕອນນີ້ຫັ້ນນະ ພະເຈົ້າໃຫ້ໂຊນ ຫຼື ໂປໂລນີ້ນະ ມິດຕັ້ງ 3 ມື້ພຸ້ນນະ, ຟັງພະອົງສາກ່ອນນະ. ໃຫ້ພວກເຮົາມິດງຽບ. ດັ່ງນັ້ນນະ ພີ່ນ້ອງທີ່ຮັກແພງ, ເມື່ອລາເຮົາເຂົ້າເຝົ້າພະເຈົ້າ, ພີ່ນ້ອງບອກວ່າ ພີ່ນ້ອງໄປໂບດ, ພີ່ນ້ອງເຂົ້າເຝົ້າພະເຈົ້າ, ບາງໂບດກໍເລີ່ມຕົ້ນວ່າ ໂອ້ ອັນນີ້ເປັນຊົ່ວໂມງເຂົ້າເຝົ້າພະເຈົ້າ. ສຳຄັນວ່າພີ່ນ້ອງໄດ້ຟັງບໍ່? ຕອນນີ້ນະ ພະເຈົ້າຕຽມໂຊນໃຫ້ຟັງພາຍໃນ 3 ມື້. ຈົ່ງເປັນບົດຮຽນແກ່ພວກເຮົາພີ່ນ້ອງ. ຈົ່ງຟັງສຽງຂອງພະເຈົ້າ ພວກເຮົານະ ພະເຈົ້າ ແຕ່ລະມື້ ແຕ່ລະມື້ເດີພີ່ນ້ອງເດີ. ກ່ອນຈະອອກຈາກບ້ານ, ຕື່ນເຊົ້າມາ ຟັງສຽງຂອງພະເຈົ້າກ່ອນ, ກ່ອນຈະເວົ້າກັບຜູ້ອື່ນ, ຈະຟັງສຽງຜູ້ອື່ນ. Main spiritual lesson: the truth of conversation, it begin with surrender. Saul first word to Jesus were, "What do you want me to do?" ຄຳເວົ້າທຳອິດ ພີ່ນ້ອງ ທີ່ໂຊນເວົ້າກັບພະເຢຊູແມ່ນ ຢາກໃຫ້ຂ້ານ້ອຍເຮັດຫຍັງ? ຄຳເວົ້ານີ້ແມ່ນຈິດໃຈຂອງພວກສາວົກ. ຕື່ນເຊົ້າມາເຊັ່ນດຽວກັນພີ່ນ້ອງ, ຕື່ນເຊົ້າມາປຶບຫັ້ນນະ ເຮົາຈະຖາມພະເຢຊູ, ຖາມພະເຈົ້າວ່າ ມື້ນີ້ພະອົງຈະໃຫ້ຂ້ານ້ອຍເຮັດຫຍັງ? ເພາະໂຊນ ຄຳເວົ້າຄຳແລກທີ່ລາວເວົ້າກັບພະເຢຊູ ເມື່ອລາວຕົກຈາກຫຼັງມ້ານະ, ລາວຖາມວ່າ ພະອົງຢາກໃຫ້ຂ້ານ້ອຍເຮັດຫຍັງ? ດັ່ງນັ້ນຫັ້ນນະ ເຮົາຄວນຈະເອົາຄຳເວົ້ານີ້ມາໃຊ້ແກ່ພວກເຮົາວ່າ ຕື່ນເຊົ້າມາ ເຮົາມືນຕາມາຈາກບ່ອນນອນ ຖາມວ່າ ມື້ນີ້ພະອົງຈະໃຫ້ຂ້ານ້ອຍເຮັດຫຍັງ? ອັນນັ້ນອັນທີໜຶ່ງ. ອັນທີສອງ God may interrupt your life to direct your future. Saul plans were to destroy and God could rebuild him. ລາງເທື່ອພະເຈົ້າອາດຈະປ່ຽນແປງທາງຊີວິດຂອງເຮົາໄດ້ພີ່ນ້ອງ ເພື່ອເຮົາຈະເດີນທາງທີ່ຖືກຕ້ອງອັນນັ້ນ. ບາງເທື່ອມື້ນີ້ເຮົາມີແຜນການອັນນີ້ ແຕ່ພະເຈົ້າຈະປ່ຽນແປງແຜນການພວກເຮົາ. ດັ່ງນັ້ນຈົ່ງຖາມພະເຈົ້າ ຕື່ນເຊົ້າມາ ຈະໃຫ້ຂ້ານ້ອຍເຮັດຫຍັງ? ອັນທີສາມ Humility is the doorway to spiritual sight. Saul has to be led like child before he could lead the church. ພີ່ນ້ອງທີ່ຮັກແພງ, ການນອບນ້ອມຖ່ອມຕົວເປັນຫົນທາງທີ່ຖືກຕ້ອງຝ່າຍຈິດວິນຍານ. ໂປໂລ ຫຼືວ່າໂຊ ຖືກນຳມືໄປ ຖືກຈູງໄປຄືເດັກນ້ອຍ ແມ່ນບໍ່ພີ່ນ້ອງ? ຄົນທີ່ວ່າໄປນຳເພິ່ນນະ ຈູງມືເພິ່ນໄປຄືເດັກນ້ອຍ ເພິ່ນກໍຕາມເຂົ້າໄປ. ດັ່ງນັ້ນນະ ພີ່ນ້ອງທີ່ຮັກແພງ, ກ່ອນເຮົາຈະນຳໂບດຫັ້ນນະ ເຮົາຈະຖືກຈູງມືຈາກພະວິນຍານກ່ອນເດີ ເຮົາຈຶ່ງຈະນຳໂບດໄດ້. Fourth, ອັນທີສີ່ God use seasons of the darkness to prepare us for the purpose. Saul three days of blindness prepare him for some times of ministry. ພະເຈົ້າອາດຈະໃຫ້ພວກເຮົາພົບກັບຄວາມມືດ ດັ່ງໂຊນທີ່ພົບກັບຄວາມມືດສາມມື້ ເພື່ອຈະຕຽມລາວເປັນຜູ້ປະກາດໃນອະນາຄົດ. ພີ່ນ້ອງທີ່ຮັກແພງ, ຂ້າພະເຈົ້າເຊື່ອວ່າບາງທີພີ່ນ້ອງຟັງບໍ່ທັນ, ເບິ່ງບໍ່ທັນ, ແຕ່ວ່າຖ້າພີ່ນ້ອງກັບຄືນໄປເບິ່ງ ແລະ ພີ່ນ້ອງຖ່າຍຮູບເອົາໜ້າຈໍນະ ແຕ່ລະບ່ອນ, ແຕ່ລະບ່ອນ, ພີ່ນ້ອງກໍຈະໄດ້ຄຳແປຂອງຂ້າພະເຈົ້າແປໃຫ້ພີ່ນ້ອງຟັງໃນຕອນເຊົ້າມື້ນີ້. ພີ່ນ້ອງທີ່ຮັກແພງ, ມາເຖິງເວລານີ້ ຂ້າພະເຈົ້າຢາກຊັກຊວນພີ່ນ້ອງອ້ອນວອນດັ່ງໃນກະດານນີ້. ເພາະວ່າບາງຄັ້ງເຮົາກໍເປັນຄືໂຊນນັ້ນແຫຼະພີ່ນ້ອງ. So let us pray. ເຊີນພີ່ນ້ອງຮ່ວມໃຈອ້ອນວອນນຳຂ້າພະເຈົ້າ. Lord Jesus, teach us to surrender like Saul. Help us to ask, "What do you want me to do?" Help us to humble our heart. Help us to open our eyes and prepare us for the purpose you have for us in the future. ຂ້າແຕ່ພະເຈົ້າພະເຢຊູຄຣິດ ຂໍຊົງສອນພວກຂ້ານ້ອຍ ໃຫ້ພວກຂ້ານ້ອຍຍອມຈຳນົນເໝືອນໂຊນັ້ນເທີນ. ຂໍຊົງຊ່ອຍພວກຂ້ານ້ອຍ ໃຫ້ພວກຂ້ານ້ອຍກ້າເວົ້າໄດ້ວ່າ ວັນນີ້ພະອົງເຈົ້າຢາກໃຫ້ພວກຂ້ານ້ອຍເຮັດຫຍັງ? ໃຫ້ພວກຂ້ານ້ອຍມີຄວາມນອບນ້ອມຖ່ອມຕົວຖ່ອມໃຈ. ຂໍພະອົງເຈົ້າຊົງເປີດຕາໃຈພວກຂ້ານ້ອຍ, ຊົງຈັດຕຽມພວກຂ້ານ້ອຍໃຫ້ເປັນຕາມແຜນການຂອງພະອົງເຈົ້າເທີນ. ພວກຂ້ານ້ອຍຈຶ່ງອ້ອນວອນດ້ວຍຄວາມເຊື່ອ ແລະ ຄວາມໄວ້ວາງໃຈໃນພະນາມຂອງພະເຢຊູຄຣິດເຈົ້າ. God bless you, brothers and sisters. I will see you again next Wednesday. Bye bye.